ອາໂລ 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 ອາໂລ. ມື້ນີ້ຊິມາຫາສອນຫາເງິນອອນລາຍເນາະ ຈາກເວັບຄອຍເພຢູ. ມື້ນີ້ເຮົາຊິມາລອງຖອນເບິ່ງ ຊິລອງຖອນເປັນດັອກຄອຍເນາະ ເວັບຄອຍເພຢູ. ອັນນີ້ຫຼິ້ນໄດ້ແທ້ເນາະ ເປັນເງິນດິຈິຕອນ. ໃຜສົນໃຈກໍສາມາດຫຼິ້ນໄດ້ ຊິຖິ້ມລິ້ງໄວ້ຢູ່ທີ່ໃຕ້ຄລິບ. ໂອເຄ ອັນນີ້ຊິຖອນເປັນບີເອັນບີບໍ່? ໂອ້ ບໍ່ແມ່ນລະ ຕອນນີ້ຊິຖອນເປັນດັອກຄອຍເນາະ ປ່ຽນເປັນດັອກຄອຍ. ໂອເຄ ຕາມນັ້ນ ໃຜສົນໃຈກໍສາມາດຄລິກລິ້ງທາງລຸ່ມໄດ້ ຖອນເປັນດັອກຄອຍເນາະ. ຄະແນນຄອຍພອຍເຮົາກໍປະມານ 1400 ພອຍເນາະ ແລກໄດ້ກໍປະມານ 8 ດັອກຄອຍ. ເຮົາຊິແລກເປັນດັອກຄອຍ ໄດ້ປະມານ 8 ດັອກຄອຍ 8 ດັອກຄອຍກໍໄລ່ເປັນເງິນຫຼຽນສະຫະລັດກໍຖືກປະມານ 0.1500 ເນາະ. ເພາະມັນຂຶ້ນກໍ ວັນນີ້ເຮົາຖອນກໍເປັນເວລາເດືອນ 4 ວັນທີ 6 ເນາະ 2025 ຖອນເວລານີ້ແຫຼະ ມັນວ່າປະມານ 2 ມື້ອາດຈະຈ່າຍ ແຕ່ມັນເຂົ້າແລ້ວຕອນນີ້ ເຂົ້າມາແລ້ວເນາະ ປະມານນີ້. ເຮົາຖອນກັບວັນທີ 4 ເດືອນ 6 ຫັ້ນແຫຼະ 4 ເດືອນ 6 ມັນເຂົ້າມາລຽບຮ້ອຍ ປະມານ 8 ດັອກຄອຍ ທາງໄບແນນເຮົາແທງມາ ຖືວ່າເຂົ້າໄວເຕີບໄດ໋. ເຮົາຖອນກໍປະມານຈັກໂມງວະກີ້ນີ້? ໂອເຄ ປະມານ 9 ໂມງ ມັນກໍເຂົ້າປະມານ 9 ໂມງ ບໍ່ຮອດຊົ່ວໂມງນະ ມັນເຂົ້າໄວ. ຄັນໃຜສົນໃຈກໍສາມາດຄລິກລິ້ງທາງລຸ່ມໄດ້ ຊິຖິ້ມລິ້ງໄວ້ໃຫ້ຫຼິ້ນເນາະ ເປັນການຫາເງິນອອນລາຍຟຣີໂຕນີ້. ໂອເຄ ສ່ວນວິທີຫຼິ້ນກໍເຮົາກົດເບິ່ງໂຄສະນາ ເບິ່ງໂຄສະນາປະມານ 10 ປາຍວິ ເຮົາກໍສາມາດໄດ້ ແລ້ວມັນກໍມາຮອດນີ້ກໍມັນກໍເຂົ້າແລ້ວເນາະ ມັນພີຊ ເຂົ້າເປັນປະມານ 8 ດັອກຄອຍ 8.7 ດັອກຄອຍກີ້ນີ້. ແລ້ວກໍມາເວັບຕໍ່ມາເນາະ ເປັນເວັບອັນເວຍຟໍເຊັດ ບາດນີ້ ເວຍຟໍເຊັດ ອັນນີ້ກໍເປັນເວັບທີ່ໃຊ້ໄດ້ ຫຼິ້ນງ່າຍ ເປັນການເບິ່ງໂຄສະນາຄືກັນ ກົດເບິ່ງໂຄສະນາ. ອັນນີ້ກໍເທສທົດສອບການຖອນເນາະ ເຮົາຊິຖອນເຂົ້າຟໍເຊັດເພ ຖອນເປັນບີທີຊີ ຫຼືວ່າບິດຄອຍ. ຄະແນນປະມານ 30,000 ເນາະ ຢູ່ເທິງໆຊ້າຍມື 30,000 ກໍເທົ່າກັບ 0.00448 ບີທີຊີເນາະ ເປັນບິດຄອຍ. ຖອນແລ້ວເນາະ ແລ້ວເຮົາມາເບິ່ງໃນກະເປົາຂອງເຮົາບາດນີ້ ກະເປົາເວຍຟໍເຊັດ. ເຮົາມາເອົາທີ່ຢູ່ກະເປົາເຮົາກ່ອນ ດີໂພຊິດກະເປົາຂອງເຮົາ ຝາກເງິນ ເຮົາກໍກົດເອົາທີ່ຢູ່ບ່ອນນີ້ ແລ້ວເຮົາກໍໄປທີ່ເວັບໄຊນີ້. ຄັນໃຜບໍ່ມີກະເປົາຟໍເຊັດເພກໍສາມາດຖາມໄດ້ເນາະ ຊິຖິ້ມລິ້ງໄວ້ໃນສະໝັກ. ໄປທີ່ເວັບຟໍເຊັດເພ ບາດນີ້ເຮົາກໍໃສ່ທີ່ຢູ່ບີທີຊີທີ່ເຮົາກັອບມາຈາກກະເປົາຟໍເຊັດເພ. ເລືອກດີໆ ທີ່ຢູ່ນີ້ ເຮົາຊິຖອນໄປໃສ ເຮົາໃສ່ແອັມ ແລ້ວກໍເລືອກສັນຍະລັກທີ່ສັດທີ່ມັນກັບຫົວ ແລ້ວກໍກົດວິດດໍບາດນີ້ ຫຼືວ່າຖອນນັ້ນແຫຼະ ເອີ້ນງ່າຍໆ. ຖືວ່າສັກເຊັສລຽບຮ້ອຍ ຖືວ່າບີທີຊີມັນກໍເຂົ້າໄປຢູ່ໃນກະເປົາຟໍເຊັດເພເຮົາລຽບຮ້ອຍ. ເຮົາກໍກັບໄປທີ່ກະເປົາຟໍເຊັດເພ ແລ້ວເຮົາກໍຈະເຫັນບາດນີ້ ເຫັນວ່າມັນເຂົ້າລຽບຮ້ອຍ ຖອນເຂົ້າທັນທີເລີຍກະເປົາຟໍເຊັດເພ ເພາະວ່າມັນຢູ່ໃນເຄືອຂ່າຍ ຫຼືວ່າເປັນເວັບໄຊຂອງເຂົາເຈົ້າເນາະ ທີ່ເຂົາຜູກມັດກັນ. ແຕ່ວ່າມັນກໍເຂົ້າລຽບຮ້ອຍນີ້ ເປັນບີທີຊີ ມັນກໍເທົ່າປະມານເທົ່າໃດວະ ບີທີຊີຕອນນີ້ກໍປະມານ 80,000 ກວ່າຫຼຽນເນາະ. ເອົ້າ ຖືວ່າເງິນກໍເຂົ້າລຽບຮ້ອຍເນາະ. ຕອນນີ້ກໍຝາກກົດຕິດຕາມ ຫຼືວ່າແຊເນາະ ໃຜສົນໃຈກໍສາມາດຕິດຕໍ່ໄດ້.